ເມື່ອເຮົາຮູ້ວ່າຈິດໃຈຂອງເຮົາມັນວົນວຽນຈັບເກາະຢູ່ກັບສີ່ອົງປະກອບ ຄືບາງຄັ້ງມັນມາຢູ່ຮ່າງກາຍຂອງເຮົາ ເຮັດໃຫ້ເຮົາຮູ້ສຶກຕົວຢູ່, ບາງຄັ້ງມັນກໍຈະໄປຢູ່ກັບຄວາມຮູ້ສຶກສຸກທຸກເສີຍໆ, ບາງຄັ້ງມັນກໍຈະໄປຈັບເກາະຢູ່ກັບຄວາມຊົງຈຳອະດີດທີ່ຜ່ານມາ, ບາງຄັ້ງມັນກໍຈະໄປຈັບເກາະຢູ່ກັບຄວາມຄິດປຸງແຕ່ງໄປໃນອະນາຄົດ, ເຮັດໃຫ້ເຮົາຄິດຟຸ້ງຊ່ານໄປຕ່າງໆນານາ. ເຊິ່ງຈິດໃຈຂອງເຮົາຈະວົນວຽນຢູ່ຈັ່ງຊີ້. ສະນັ້ນ, ຄຳຖາມທີ່ສຳຄັນກໍຄືວ່າ ເຮົາຄວນເອົາຈິດມາຈັບເກາະ ຫຼື ມາໄວ້ບ່ອນໃດດີ ທີ່ເໝາະສົມທີ່ສຸດ? ດັ່ງທີ່ເຮົາເຄີຍເວົ້າມາແລ້ວວ່າ ຖ້າເມື່ອໃດຈິດໃຈຂອງເຮົາບໍ່ຢູ່ກັບເນື້ອກັບຕົວ, ເຮົາຈະເວົ້າວ່າຈິດໃຈບໍ່ຢູ່ກັບເນື້ອກັບຕົວ, ເວລານັ້ນເຮົາຈະເຜີເຮັດສິ່ງທີ່ບໍ່ດີບໍ່ງາມ, ອຸບັດຕິເຫດອັນໃດອັນໜຶ່ງເກີດຂຶ້ນແນ່ນອນ. ນັ້ນສະແດງໃຫ້ເຫັນວ່າ ຖ້າເມື່ອໃດຈິດໃຈຢູ່ກັບເນື້ອກັບຕົວ, ເຮົາຈະເຮັດສິ່ງໃດສິ່ງໜຶ່ງດ້ວຍສະຕິສຳປະຊັນຍະທີ່ຄົບຖ້ວນ ແລ້ວກໍເຮັດໃຫ້ວຽກງານຂອງເຮົາອອກມາດີ. ພະສຳມາສຳພຸດທະເຈົ້າຂອງເຮົາຈຶ່ງບອກວ່າ ຕ້ອງເອົາຈິດ, ດຶງຈິດກັບມາຢູ່ຮ່າງກາຍໃຫ້ໄດ້. ຮ່າງກາຍນີ້ແຫຼະຄືເຮືອນຢູ່ຂອງຈິດຂອງເຮົາ. ສະນັ້ນ, ເມື່ອໃດເຮົາຄິດຟຸ້ງຊ່ານໄປຕ່າງໆນານາ, ເຮົາຕ້ອງດຶງຈິດກັບມາຢູ່ຮ່າງກາຍໃຫ້ໄດ້, ກັບມາເຮືອນຂອງມັນໃຫ້.